ມ ຈະເປັນນັກສຶກສາການແພດປີທີ 1 ມື້ນີ້ຈະມາສາທິດກ່ຽວກັບການກວດລະບົບຫາຍໃຈຂອງ ແລະ ການສຶກສາປະຫວັດຄົນເຈັບກ່ອນ ແລະ ແນະນຳຕົວເອງເນາະ. ສະບາຍດີ ນ້ອງມີຊື່ວ່ານາງ ສຸລິຕາ ທອງຄຳ ຈະເປັນນັກສຶກສາການແພດປີທີ 1 ມື້ນີ້ນ້ອງຈະມາກວດລະບົບຫາຍໃຈເອື້ອຍເດີ. ໂດຍ ເອື້ອຍມີຊື່ວ່າຫຍັງເດ? ຊື່ນ້ອຍ. ໂດຍ ອາຍຸຈັກປີ? ປັດຈຸບັນຢູ່ບ້ານເມືອງແຄ່ໃດ? ອາຍຸ 25 ປີ ຢູ່ບ້ານທົ່ງພູຄຳ ເມືອງຄຳຊາ. ໂດຍ ສາເຫດທີ່ເຂົ້າມາໂຮງໝໍນີ້ເປັນຫຍັງເດ? ມີອາການໄອ. ໂດຍ ໄອມາໄດ້ຈັກມື້ແລ້ວ? ໄດ້ 3 ມື້ແລ້ວ. ໄອຊົ່ວຄາວ ຫຼື ໄອປະຈຳ? ໄອຊົ່ວຄາວ. ນ້ອງໄອເວລາໃດເດ? ເວລາກິນຂອງເຢັນ ຫຼື ຂອງຫວານແລ້ວຊິໄອ. ໄອແຫ້ງ ຫຼື ໄອມີຂີ້ສະເລດ? ໄອແຫ້ງ. ໄອເຢັນຕິ ຫຼືວ່າໄອແກ່ຍາວເປັນນາທີ? ໄອເປັນບາງເວລາ ຢ່າງເຊັ່ນວ່າຍາມກາງຄືນຊິນອນ. ໂດຍ ເຮັດແນວໃດ ອາການໄອຈຶ່ງເພີ່ມຂຶ້ນ? ກິນຂອງທອດ ຫຼືວ່າຂອງຫວານຂອງເຢັນ. ເຮັດແນວໃດອາການໄອຈຶ່ງຫຼຸດລົງ? ຖ້າບໍ່ກິນກໍບໍ່ໄອ ກິນນ້ຳແລ້ວກໍມີອາການໄອ. ມີອາການອື່ນຮ່ວມ ຫຼືວ່າແຊກຊ້ອນບໍ່? ບໍ່ມີ. ໂດຍ ຜ່ານມາເຄີຍເຈັບປ່ວຍເຂົ້າໂຮງໝໍຫຼືບໍ່? ບໍ່. ບໍ່ມີເນາະ. ໂດຍ ປະຫວັດພະຍາດປະຈຳໂຕເອື້ອຍບໍ່ມີບໍ່? ບໍ່ມີ. ບໍ່ມີເນາະ. ໂດຍ ປະຫວັດຄອບຄົວເດ? ບໍ່ມີ. ບໍ່ມີຄືກັນເນາະ. ໂດຍ ເອື້ອຍແຕ່ງງານແລ້ວບໍ່? ຍັງ. ໂດຍ ເອື້ອຍກິນເຫຼົ້າສູບຢາຫຼືບໍ່? ບໍ່. ໂດຍ ອາດຕະມາສັງເກດ ເຮົາຈະມາສັງເກດເບິ່ງເຍື່ອເມືອກຕາວ່າມີສີເຫຼືອງ ຫຼືວ່າສີແດງຫຼືບໍ່ ແລ້ວກະມາສັງເກດເບິ່ງດັງວ່າມີດັງຕີງຫຼືບໍ່ ແລ້ວກະມາສັງເກດລີ້ນວ່າມີລີ້ນເປື້ອນຫຼືບໍ່ ແລ້ວກະມາສັງເກດສົບວ່າມີ ສົບຊີດຫຼືບໍ່ ແລ້ວກະມາສັງເກດເບິ່ງຄໍວ່າມີເສັ້ນເລືອດຟູຫຼືບໍ່ ແລ້ວກະມາສັງເກດເບິ່ງໜ້າເອິກວ່າມີການດຶງຈ່ອງຫຼືບໍ່ ແລ້ວກະມາສັງເກດມືຕີນວ່າບຸ້ງຄືໄມ້ຕີກອງບໍ່ ແລ້ວກະສັງເກດເບິ່ງແຂນຂາວ່າມີການບວມຫຼືບໍ່ ແລ້ວກະສັງເກດເບິ່ງທ້ອງວ່າມີຮອຍຜ່າຕັດຫຼືບໍ່ ແລ້ວກະໃຫ້ມາກວດເນາະ. ໃຫ້ຄົນເຈັບຫັ້ນຫາຍໃຈເຂົ້າ ຫາຍໃຈເຂົ້າ ໂດຍ ໃຫ້ມັນເຂົ້າ. ໂດຍ ເຮົາຈະມາຟັງ. ໂດຍ ປອດຂອງເອື້ອຍຄືວ່າມີການປົກກະຕິລົງ ແຕ່ວ່າໄອທີ່ວ່າໄອຫັ້ນແມ່ນກິນອາຫານ ຫຼື ຊິວ່າກິນຂອງເຢັນ ແລ້ວກະຂອງມັນເກີນໄປ. ແມ່ນ ແຕ່ວ່າເອື້ອຍເມື່ອກິນຢາແລ້ວນອນພັກ